ໂກນທີເຈັດ. ເອົາ ເຢິກມານີ້. ໂກນທີເຈັດ. ໂກນທີເຈັດ. ໂອ້ໂຫ ເຕັມແລ້ວ. ເອົາ ລຸ້ນກັນເດີ. ລອງເບິ່ງເດີ. ໂອ້ໂຫ ໂອ້ຍ ແໜ້ນແທ້ວ່ານີ້. ໜັກບໍ່ ເບົາບໍ່? ໂອ້ ຫຼາຍຢູ່ ຫຼາຍຢູ່. ໂອ້ ເຕັມ. ໂອ້ ເກືອບເຕັມເລີຍພີ່ນ້ອງເອີຍ ແຕ່ວ່າມັນໂຫຼນໝົດ. ໂຫຼນໝົດລະ ໂຫຼນໝົດລະ. ຍົກໄວ້ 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 ຍົກໄວ້. ເອົາຕັ້ງງອຍທາງນອກກ່ອນ. ງາມສຸດ ສີເຫຼືອງນີ້. ນ້ຳເຜິ້ງເຫຼືອງ. ວ້າ ເຕັມແຕ່ເຫຼົ້າ. ເຕັມແຕ່ເຫຼົ້າ. ມີເຫຼົ້າຫຼາຍຂະໜາດໃດ໋ພີ່ນ້ອງ. ອັນນີ້ເຫຼົ້າເຝີງເດີ ບໍ່ແມ່ນເຫຼົ້າຄົນກິນ. ຄົນກິນກໍໄດ້ ເຝີງເປັນຜູ້ຜະລິດ. ມັນຫາມາແທ້ກະກົນນີ້ນະ. ປະມານເດືອນປາຍຫາ 2 ເດືອນນີ້ແຫຼະນີ້. 2 ເດືອນດີ. 2 ເດືອນກໍຍັງບໍ່ຮອດດີເນາະ ຍັງຫຼາຍສ່ຳນີ້. ມັນກໍໜ້ອຍດຽວ. ໝົດແລ້ວບໍ່? ທັງໂກນໝົດເນາະ ຢູ່ໂກນໝົດ ແຕ່ຍັງຢູ່ຝານີ້ພີ່ນ້ອງ. ໂອ້ ສຸດຍອດເລີຍ. ປາໂທ້ ເຮັດຈັ່ງໃດ ເປົາມັນອອກກ່ອນນະນີ້. ເປົາ ເປົາ ເປົາ. ຍົກມາພີ້ບໍ່ດີອະ. ຍົກລົງມາ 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 ກາຍນີ້. ເບິ່ງຟອຍນະ. ທົ່ວ ບໍ່ມີແລ້ວຕິ. ຄວັນບໍ່ຕິດ. ອັນນີ້ກົນທີເຈັດແລ້ວເນາະ. ແມ່ນ ກົນທີເຈັດ ກົນທີເຈັດແລ້ວ. ມີຢູ່ 70% ຄືກັນ. ບໍ່ເຕັມດີ. ເບິ່ງວິທີປາດນີ້ ວິທີປາດ ແສ້ນຕັດຂາດ ວ້າວ. ງາມອີ່ຫຼີ ງາມອີ່ຫຼີພີ່ນ້ອງ ເຜິ້ງທອງນີ້ນະ ເຜິ້ງທອງເນາະ ມັນເປັນສີເຫຼືອງສີທອງ. ມັນງາມພີ່ນ້ອງ. ນີ້ ງາມສຸດ ສີທອງນີ້ ສີທອງ ໂອ້ ສຸດຍອດເລີຍນີ້. ງາມ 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 ເປັນຢາປົວຫຼາຍສິ່ງຫຼາຍຢ່າງ ສະເພາະນ້ຳເຜິ້ງເນາະ ຜະລິດຢາປົວພະຍາດກໍໄດ້ ຜະລິດອາຫານກໍໄດ້.